ອງຜາອຸດົມ ແຂວງບໍ່ແກ້ວ ໄດ້ມີການຈັດພິທີປິດຊຸດຝຶກອົບຮົມສີມືແຮງງານສາຂາປູກເຫັດນາງລົມ ໃຫ້ແກ່ປະຊາຊົນກຸ່ມເປົ້າໝາຍບ້ານໃຫຍ່ນ້ຳຍາວ. ພິທີດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນບ້ານໃຫຍ່ນ້ຳຍາວ ໂດຍການເປັນປະທານຂອງທ່ານ ສົມນິດ ໄຊທະວົງສິດ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ, ທ່ານ ວັນນະສອນ ໂພທິປັນຍາ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ມີຫົວໜ້າ, ຮອງຫົວໜ້າພະແນກການກ່ຽວຂ້ອງຂອງແຂວງ, ຫົວໜ້າ, ຮອງຫົວໜ້າຫ້ອງການກ່ຽວຂ້ອງຂອງເມືອງ, ອຳນາດການປົກຄອງບ້ານ, ຄູຝຶກ ແລະ ສຳມະນາກອນເຂົ້າຮ່ວມ. ໃນພິທີຄະນະຮັບຜິດຊອບໄດ້ລາຍງານກ່ຽວກັບການຝຶກອົບຮົມສີມືແຮງງານສາຂາອາຊີບປູກເຫັດນາງລົມ ຢູ່ກຸ່ມຈຸດສຸມນ້ຳລ້ອງນ້ຳຍາວຄັ້ງນີ້ ໄດ້ຍົກໃຫ້ເຫັນສະພາບລວມ, ຈຸດປະສົງ ແລະ ຄາດໝາຍ, ດ້ານດີດ້ານອ່ອນ, ຂໍ້ສະດວກ ແລະ ຂໍ້ຫຍຸ້ງຍາກ. ຊຸດຝຶກອົບຮົມສີມືແຮງງານສາຂາອາຊີບປູກເຫັດນາງລົມ ຢູ່ຈຸດສຸມນ້ຳລ້ອງນ້ຳຍາວຄັ້ງນີ້ ໄດ້ໃຊ້ເວລາທັງໝົດ 5 ວັນ, ມີສຳມະນາກອນເຂົ້າຮ່ວມທັງໝົດ 13 ທ່ານ, ຍິງແປດທ່ານ. ຫຼັກສູດການຝຶກອົບຮົມແມ່ນໄດ້ນຳໃຊ້ພາກທິດສະດີ ແລະ ການສາທິດນຳພາປະຕິບັດຕົວຈິງໄປພ້ອມໆກັນ ເພື່ອເຮັດໃຫ້ຜູ້ເຂົ້າຝຶກອົບຮົມເຂົ້າໃຈໄດ້ງ່າຍຂຶ້ນ ແລະ ຈື່ຈຳໄດ້ ແລະ ສາມາດນຳເອົາບົດຮຽນດັ່ງກ່າວໄປຈັດຕັ້ງປະຕິບັດໃຫ້ໄດ້ຮັບຜົນດີ. ສຳລັບຫຼັກສູດການຝຶກອົບຮົມແມ່ນ ວິທີແປງແຕະໜຶ້ງເບົ້າເຫັດ, ວິທີເຮັດເຕົາໄຟ ແລະ ວິທີຍັດສຳລີໃສ່ຜ້າອັດເບົ້າເຫັດ, ວິທີປະສົມຂີ້ເລື່ອຍ, ວິທີຍັດເບົ້າເຫັດ, ວິທີໜຶ້ງເບົ້າເຫັດ, ວິທີເອົາເບົ້າເຫັດອອກໝໍ້ ແລະ ວິທີທັບຫົວເຊື້ອເຫັດ, ວິທີເຂ່ຍຫົວເຊື້ອ. ການທົດລອງເຮັດຕົວຈິງສາມາດຜະລິດເບົ້າເຫັດໄດ້ທັງໝົດ 1,300 ເບົ້າ. ຜ່ານການປະເມີນກ່ຽວກັບການຮຽນການສອນ ສາມາດຕີລາຄາກ່ຽວກັບຄວາມຮູ້, ຄວາມເຂົ້າໃຈຂອງຜູ້ຝຶກແມ່ນມີຄວາມຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ, ສາມາດນຳເອົາບົດຮຽນຈາກການຝຶກອົບຮົມ ໄປນຳໃຊ້ເຂົ້າໃນການສ້າງເສດຖະກິດຄອບຄົວ. ຈາກນັ້ນໄດ້ມອບໃບຢັ້ງຢືນສຳລັບການຝຶກອົບຮົມຂອງທ່ານຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງບໍ່ແກ້ວ ໃຫ້ກັບນັກສຳມະນາກອນທີ່ໄດ້ສຳເລັດການຝຶກອົບຮົມສີມືແຮງງານສາຂາອາຊີບປູກເຫັດນາງລົມ ໃຫ້ແກ່ປະຊາຊົນກຸ່ມເປົ້າໝາຍຢູ່ບ້ານໃຫຍ່ນ້ຳຍາວ ເກົ້າທ່ານ, ຍິງເຈັດທ່ານ. ມອບໃບຢັ້ງຢືນໂດຍທ່ານ ວັນນະສອນ ໂພທິປັນຍາ, ມອບໃບຍ້ອງຍໍຂອງທ່ານເຈົ້າເມືອງເມືອງຜາອຸດົມ ໃຫ້ແກ່ຄູຝຶກສອງທ່ານ, ມອບໂດຍທ່ານ ສົມນິດ ໄຊທະວົງສິດ. ພ້ອມທັງໄດ້ມີຄຳເຫັນໂອ້ລົມ ແລະ ເນັ້ນໜັກບາງບັນຫາໃຫ້ແກ່ຄູຝຶກ ແລະ ນັກສຳມະນາກອນຜູ້ເຂົ້າຮ່ວມ. ພາຍຫຼັງໄດ້ສຳເລັດການຝຶກອົບຮົມຄັ້ງນີ້ແລ້ວ, ຈົ່ງພ້ອມກັນນຳເອົາບົດຮຽນທີ່ໄດ້ຮຽນມານຳໄປຈັດຕັ້ງປະຕິບັດຢູ່ຂອບເຂດຂອງຕົນໃຫ້ປະສົບຜົນສຳເລັດ ເພື່ອສ້າງເສດຖະກິດ, ຊີວິດການເປັນຢູ່ຂອງຄອບຄົວໃຫ້ດີຂຶ້ນ, ເຮັດໃຫ້ຄອບຄົວໄດ້ຮັບການພັດທະນາຂຶ້ນຢ່າງບໍ່ຢຸດຢັ້ງ ແລະ ໃຫ້ກາຍເປັນຄອບຄົວຕົວແບບໃນການປູກເຫັດໃນຕໍ່ໜ້າ ແລະ ສາມາດເປັນຄູຝຶກເພື່ອຖ່າຍທອດຄວາມຮູ້ດັ່ງກ່າວໃຫ້ແກ່ຄອບຄົວອື່ນທີ່ສົນໃຈມັກຮັກໃນການປູກເຫັດ ເພື່ອສ້າງລາຍໄດ້ໃຫ້ແກ່ຄອບຄົວ, ເຮັດໃຫ້ຄອບຄົວຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ.